ສະບາຍດີ ສະບາຍດີທຸກຄົນ ແລະ ຕອນນີ້ກໍຢູ່ກັບອາລິສາ ສາວນ້ອຍວຽງຈັນເດີ. ມື້ນີ້ເຮົາກໍມາຢູ່ທີ່ວັດດົງປ່າລານເນາະ ເພາະວ່າມື້ນີ້ເປັນວັນທີ 14 ເດືອນ 4 2026 ເນາະ ເປັນມື້ປີໃໝ່ລາວ ບຸນປີໃໝ່ລາວເນາະ ເພາະວ່າບຸນປີໃໝ່ລາວຂອງເຮົາຈະມີຢູ່ທີ່ 14 15 16 ເນາະ ສາມມື້. ດຽວມື້ນີ້ຈະໄປມາສົງພະຢູ່ນີ້ ແລ້ວກໍຈະມີພິທີການແຫ່ ມີແຫ່ພະເຈົ້າອົງແສນອົງຈຳລອງເນາະທຸກຄົນ. ດຽວໄປເບິ່ງບັນຍາກາດຢູ່ໃນວັດກັນເລີຍວ່າຈະເປັນຈັ່ງໃດ. ສ່ວນຫຼາຍໂມງນີ້ເຂົາເຈົ້າກໍຍັງບໍ່ມີໃຜມາຫຼາຍປານໃດເນາະ ເພາະວ່າອາກາດຮ້ອນແຮງຊ່ວງນີ້. ຢູ່ລາວນີ້ປະມານ 40 ອົງສາໄດ໋ຕອນສວຍນີ້. ເປັນຈັ່ງຊີ້ ມົງຄຸນ ເຫັນການມົງຄຸນຫຍັງ ໄປທາງນັ້ນເລີຍ ພະຄະວາ ອະຍັງ ໂອກາສະ ພັນເຕ ພະຄະວາ ອະຍັງ ກາໂລ ກິມຫັນຕາ ອຸໂຕ ສະບາຍດີຍ່າ. ສະບາຍດີລູກ. ແຕ່ງຕົວງາມແທ້ມື້ນີ້. ມື້ນີ້ຍ່າກໍຢາກເປັນສາວເນາະ. ມື້ນີ້ຍ່າມາວັດເດ້. ໂອ້ຍ ຍ່ານີ້ສ່ຳກິນຢາ ພິເສດເນາະ. ກິນຢາພິເສດ. ກິນຢາພິເສດ. ຄັນມາວັດດົງປ່າລານໄດ້ ອາລິສາ ອາລິສາພາມາເນາະ. ຫຼານພາມາ ອາລິສາພາມາເດ້. ໃຫ້ແກ່ພວກຂ້ານ້ອຍທັງຫຼາຍ ແລະກໍ ອັນນີ້ໄດ້ຢູ່ ໃສ່ແວ່ນຕາຄັກແທ້. ສາທຸ ກະ ສາທຸ ຍ່າເຮົາກໍ 17 ເດ້. ລອງເອົາແວ່ນຕາຂຶ້ນເບິ່ງ. ເປັນຫຍັງ? ຂະມະຕຸໂນ ພັນເຕ ລັດຕະນັດຕະເຍ ປະມາເທນະ ອະປະລາທັງ ຂະມະຕຸໂນ ພັນເຕ. ແມ່ມາເມື່ອໃດແມ່? ແຂນເຂົ້າເບົາເລີຍ. ເອົາ ຕອນນີ້ເບິ່ງເດີ ເອົາໄປຊ່ວຍກັນເດີ ທີ່ຈັດໄວ້ ເພາະວ່າໜັກສົມຄວນນີ້ ຕົວໃຫຍ່ເດີ ຕົວໃຫຍ່. ຫົດສົງ ໄມບໍ່ຂຶ້ນ. ຫຼັງຈາກທີ່ເຮົາໃຫ້ຄູບາຫົດແລ້ວ ແລ້ວເຮົາກໍຈະໄປຫົດຕໍ່ເນາະ. ຕອນນີ້ກໍກຽມເຂົ້າມາເລີຍນະ. ເນາະ. ໂອເຄທຸກຄົນ ຕອນນີ້ກະຫົດສົງເປັນທີ່ຮຽບຮ້ອຍແລ້ວ ແລ້ວກະເຂົ້າສູ່ຊ່ວງການທີ່ເຮົາຈະມາຫົດພະບາດນີ້ທຸກຄົນ ຫົດພະພຸດທະຮູບນີ້. ຕົວດ້ານນີ້ກໍຈະເປັນພະອົງແສນ ພະເຈົ້າອົງແສນ ພະເຈົ້າອົງແສນອົງຈຳລອງທີ່ວ່າເພິ່ນໄດ້ແຫ່ລົງນີ້ເນາະທຸກຄົນ ແລ້ວກໍເອົາມາຕັ້ງໄວ້ຢູ່ທີ່ໜ້າວັດເນາະທຸກຄົນ ເພື່ອໃຜຈະເຂົ້າມາແລ້ວກໍມາຫົດມາສົງເພິ່ນເນາະທຸກຄົນ. ດຽວມື້ນີ້ອາລິສາກໍຊິມາຫົດຄືກັນ ແລ້ວກໍຈະສົງພະເລີຍ. ປົກກະຕິຄົນລາວນະ ບາງຄົນເນາະ ກໍຈະເອົາວ່າ ມື້ນີ້ເຮົາຈະສົງສາມມື້ ສາມວັດບໍ່ ຫ້າວັດບໍ່ ເກົ້າວັດ ເຈັດວັດ ອັນນີ້ກໍແລ້ວແຕ່ຄວາມສະດວກຂອງແຕ່ລະຄົນເນາະທຸກຄົນ. ທີ່ທຸກຄົນເຫັນດ້ານຫຼັງເນາະ ທີ່ເປັນໄມ້ພາຍແບບນີ້ ກໍຄືຈະເປັນແບບວິຖີບູຮານເລີຍ ບູຮານແຕ່ກີ້ແຕ່ເກົ່າເພິ່ນກໍໃຊ້ເປັນໄມ້ໄຜ່ເນາະທຸກຄົນ ເພື່ອຈະເປັນໃຫ້ຍາດໂຍມເນາະ ສົງຢູ່ນີ້ ແລ້ວກະສົງພະຢູ່ນີ້ ແລ້ວມັນກໍຈະໄຫຼລົງໄປຫາພະພຸດທະຮູບ. ນີ້ ກໍຄືເປັນວິຖີລາວແບບເກົ່າເລີຍ ໃຜທີ່ບໍ່ເຄີຍເຫັນເນາະທຸກຄົນ. ສະໄໝແຕ່ກີ້ເພິ່ນກໍໃຊ້ແຕ່ໄມ້ໄຜ່. ແຕ່ລະປີເພິ່ນກໍຊິເຮັດແບບນີ້ທຸກປີເນາະທຸກຄົນ. ໃຜທີ່ມາປະເທດລາວເນາະ ຢາກໃຫ້ມາໃນຊ່ວງສົງການ ກໍຈະມາຫົດເພິ່ນ ຢູ່ທີ່ວັດຈັນທະປະລານ ຫຼືວ່າວັດດົງປະລານ ບ້ານດົງປະລານເນາະທຸກຄົນ ຢູ່ທີ່ໃນເມືອງເລີຍ. ອັນນີ້ບໍ່ແມ່ນອົງຕິ ອັນນີ້ ອັນນີ້ກໍຫົດໄດ້ ອົງກວ່າ. ນີ້ເນາະທຸກຄົນ ສະໄໝແຕ່ກີ້ນີ້ເພິ່ນບໍ່ໄດ້ໃຊ້ອົງ ເພິ່ນກໍຈະໃຊ້ເປັນໃບໄມ້ບໍ່ ຫຼືວ່າຈະເປັນດອກໄມ້ ດອກຄູນ ດອກຈຳປານີ້ ສາມາດເອົາມາຈຸ່ມໃສ່ນ້ຳມົນ ຫຼືວ່ານ້ຳສົງພະທີ່ເຮົາເຮັດ ແລ້ວກໍມາສົງໄດ້ແບບນີ້ເລີຍ. ແຕ່ກີ້ສ່ວນຫຼາຍເພິ່ນກໍຈະໃຊ້ແບບນີ້. ເພິ່ນເຮັດຫຍັງ? ສະລີວັນທາ ອະພິວາທະຈະລິໂຍ ເມນາໂຂ ອັນສະລີວັນທາ ອະພິວາທະຈະ ຕັ້ງໄປກ່ອນຈ້ະ. ນີ້ຄືດ້ານຫຼັງເນາະທຸກຄົນ ຈະເປັນກົມມາລຽນທີ່ອາລິສາເຄີຍມາອັບຄລິບ ມາຖ່າຍອັບເດດໃຫ້ເບິ່ງເນາະ. ຕອນນີ້ກະໃກ້ຈະແລ້ວແລ້ວທຸກຄົນ ຍັງປະມານ 10% ຟາກນີ້ຫັ້ນຍັງບໍ່ແລ້ວ ແຕ່ວ່າຟາກນີ້ຫັ້ນເພິ່ນໃຊ້ເປັນອັນບ່ອນໄຫວ້ພະອີ່ຫຍັງແລ້ວເນາະທຸກຄົນ. ເຫັນພະອາຈານເພິ່ນໄລຟ໌ສົດຢູ່ເພຈວັດ ດຽວຈະມາສົງພະໃຫຍ່ຢູ່ນີ້. ຜູ້ໃດຢາກມາໂມທະນາທຳ ຫຼືວ່າຢາກມາມີສ່ວນຮ່ວມມາຊ່ວຍວັດ ກໍຍັງສາມາດມາໄດ້ຕະຫຼອດເນາະທຸກຄົນ. ຄືອາລິສາມາຖ່າຍຕອນນັ້ນກະ 2 ປີກ່ອນທຸກຄົນ ຕອນນີ້ກະໃກ້ຈະແລ້ວແລ້ວທຸກຄົນ ງາມ ງາມແຮງ. ຕອນນັ້ນຍັງບໍ່ເຫັນຮູບເຫັນຮ່າງ ກົມມາລຽນກໍຍັງບໍ່ແລ້ວເນາະຕອນນັ້ນ. ນີ້ ເພິ່ນຂຽນວ່າຫຍັງນີ້ ອາລາມພາມບຸນສັນຕິທຳ ກົມມາລຽນໂຕນີ້ ອາລາມພາມບຸນສັນຕິທຳ. ໂອເຄທຸກຄົນ ມື້ນີ້ກະປະມານນີ້ເນາະ ເປັນມື້ທຳອິດຂອງບຸນປີໃໝ່ລາວ. ກະມື້ອື່ນຢູ່ນີ້ກະຈະມີການຕົກພະຊາຍ ແລ້ວກະວັນທີ 16 ກະຈະມີການໃສ່ບາດ ກະຄືສາມມື້ນີ້ເນາະທຸກຄົນ. ເພິ່ນກະຈະມີກິດຈະກຳປະມານນີ້ຢູ່ໃນວັດ ແລ້ວກະໃຜທີ່ເຂົ້າມາສົງ ເພິ່ນຢາກມັດແຂ້ງມັດແຂນອີ່ຫຍັງຊີ້ນະ ກະມັດໄດ້ເນາະ ເພາະວ່າເພິ່ນກະມັດໃຫ້ໄດ້ຕະຫຼອດ. ສຳລັບໃຜທີ່ເບິ່ງຄລິບນີ້ເນາະທຸກຄົນ ກະສະບາຍດີປີໃໝ່ເດີທຸກຄົນ ໂຊກດີປີໃໝ່ ສຸຂະພາບແຂງແຮງ ເງິນຄຳໄຫຼມາເທມາ ລ່ຳລວຍ ລ່ຳລວຍທຸກຄົນເດີ. ໃຜທີ່ເບິ່ງຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງອາລິສາສາວນ້ອຍວຽງຈັນໃຫ້ແດ່ເດີທຸກຄົນ. ໃຜທີ່ມັກຄລິບແບບນີ້ເນາະທຸກຄົນ ຢ່າລືມຄອມເມັນບອກແດ່ເດີ. ບາຍບາຍ ສຳລັບຄລິບນີ້ຂໍລາໄປກ່ອນ ສະບາຍດີ.